ເລີ່ມຕົ້ນເທຣດດ້ວຍເທັກນິກເບສິກເບສິກ ໂດຍການໃຊ້ພຽງແຄ່ໜຶ່ງແທ່ງທຽນ ແລະ ໜຶ່ງອິນດິເຄເຕີໃນການວິເຄາະ. ຂັ້ນຕອນແລກ, ຫຼັງຈາກທີ່ເຂົ້າມາໃນແພລດຟອມຂອງ BXTrade ແລ້ວ, ໃຫ້ເຮົາໄປເພີ່ມອິນດິເຄເຕີ Moving Average ເຂົ້າມາເນາະ, ເຂົ້າໄປທີ່ FX. ຫຼັງຈາກນັ້ນໃຫ້ພິມຄົ້ນຫາຄຳວ່າ Moving Average, ເຮົາກໍຈະເຫັນອິນດິເຄເຕີຂອງ Moving Average ໃຫ້ເຮົາຄົ້ນຫາເນາະ. ແລ້ວໃຫ້ເຮົາຄລິກເຂົ້າອິນດິເຄເຕີໜຶ່ງຄັ້ງ. ຫຼັງຈາກນັ້ນກົດໝາຍຜິດອອກ ແລ້ວເຮົາກໍຈະໄດ້ອິນດິເຄເຕີຂອງ Moving Average ເຂົ້າມາ, ແຕ່ວ່າໃນປັດຈຸບັນເນາະ ໃນໂຕຂອງອິນດິເຄເຕີຈະເປັນ MA 9 ເນາະ, ສະນັ້ນເຮົາຈະມາປ່ຽນເປັນ SMA 5 ເນາະ. ມາກົດທີ່ MA 9 ໃນຕົງນີ້ ແລ້ວມາຄລິກຄຳວ່າຕັ້ງຄ່າ. ຫຼັງຈາກນັ້ນໃຫ້ເຮົາມາທີ່ Input ແລ້ວໃຫ້ເຮົາມາປ່ຽນເນາະ, ໃຊ້ຕົວນີ້ເປັນເລກ 10 MA 10 ມາປັບຕັ້ງຄ່າດ້ານລຸ່ມເປັນເລກ 5 ເນາະ, ເພາະວ່າຕົວນີ້ເປັນເສັ້ນ SMA ເນາະ, ສະນັ້ນເຮົາຈະມາໃຊ້ເປັນເລກ 5. ຫຼັງຈາກນັ້ນກົດຄຳວ່າໂອເຄ. ວິທີການນຳໃຊ້ດ້ວຍເທັກນິກເບສິກເບສິກງ່າຍໆ ກໍຄື ຖ້າຫາກວ່າໃນກໍລະນີທີ່ແທ່ງທຽນ ແລ້ວອິນດິເຄເຕີມັນວິ່ງລະຫວ່າງກາງຂອງແທ່ງທຽນແບບນີ້ ຊຶ່ງເປັນໂຊນຂອງໄຊເວເນາະ, ຊຶ່ງເປັນຈຸດທີ່ເຮົາບໍ່ຄວນອອກອໍເດີ. ສະນັ້ນ ກ່ອນທີ່ເຮົາຈະໃຊ້ອິນດິເຄເຕີ ເຮົາຕ້ອງຫາຈັງຫວະໃນການເຂົ້າອໍເດີທີ່ຕົງຕາມເງື່ອນໄຂເນາະ. ຊຶ່ງເງື່ອນໄຂຂອງຂ້ອຍກໍຄື ໜຶ່ງແທ່ງທຽນຂຽວເນາະ, ໜຶ່ງແທ່ງທຽນຂຽວທີ່ຢູ່ກອງຂອງເສັ້ນສີຟ້າ ເສັ້ນ SMA 5 ເນາະ, ແລ້ວແທ່ງທຽນທີສອງໃນແທ່ງເນີ້ຍຈະເປັນແທ່ງຄອນເຟີມເນາະ. ຖ້າຫາກວ່າກໍລະນີແທ່ງທຽນນີ້ເກີດການຜັກດັນລາຄາຂຶ້ນໄປ ແລ້ວພາດກັບເສັ້ນ SMA 5 ເນາະ, ໃນອໍເດີຕໍ່ໄປເຮົາສາມາດເຂົ້າຊື້ໄດ້ທັນທີ. ຊຶ່ງໂຕນີ້ເງື່ອນໄຂທີໜຶ່ງໃນການເຂົ້າອໍເດີບາຍ ແລະ ເງື່ອນໄຂທີສອງໃນການເຂົ້າອໍເດີເນາະ, ໜຶ່ງແທ່ງທຽນລອຍຕົວຢູ່ດ້ານເທິງຂອງເສັ້ນ SMA 5 ແລ້ວແທ່ງທຽນທີສອງແທ່ງນີ້ຈະເປັນແທ່ງຄອນເຟີມເນາະ. ຖ້າຫາກວ່າກໍລະນີທີ່ແທ່ງທຽນຕົວເນີ້ຍເກີດການຜັກດັນລາຄາລົງ ແລ້ວພາດຕັດກັບເສັ້ນ SMA 5 ໃນອໍເດີຕໍ່ໄປເນາະ ເຮົາສາມາດເຂົ້າອໍເດີເຊລໄດ້. ອັນນີ້ເປັນເງື່ອນໄຂທີສອງໃນການຫາຈັງຫວະເຂົ້າອໍເດີເຊລ. ດຽວເຮົາມາລອງນຳໃຊ້ນຳກັນເນາະ ວ່າມັນຈະສາມາດຕອບໂຈດໄດ້ຫຼືບໍ່. ແຕ່ກ່ອນທີ່ຈະໄປເບິ່ງເນາະ ນຸດຂໍບອກກ່ອນວ່າທຸກໆການລົງທຶນມີຄວາມສ່ຽງ, ຄວນສຶກສາລາຍລະອຽດໃຫ້ດີສາກ່ອນທີ່ຈະລົງທຶນ. ຊຶ່ງຕອນນີ້ຫຼັງຈາກທີ່ເຮົາລໍຈັງຫວະໃນການອອກອໍເດີທີ່ຕົງຕາມເງື່ອນໄຂແລ້ວ ແລະ ຕອນນີ້ເຮົາກໍພົບຈຸດທີ່ຕົງຕາມເງື່ອນໄຂເປັນທີ່ຮຽບຮ້ອຍແລ້ວ. ໂອເຄ, ອໍເດີລັກສະນະແບບນີ້ເຊລບາດໜຶ່ງເລີຍ. ໜຶ່ງແທ່ງທຽນລອຍໂຕຢູ່ດ້ານເທິງຂອງເສັ້ນ SMA 5, ແທ່ງທຽນທີສອງພາດກັບເສັ້ນ SMA 5. ໂອເຄ, ເປັນທີ່ວ່າເປັນອໍເດີເຊລທີ່ດີ. ໂອເຄ, ອໍເດີນີ້ກໍວິນໄປງາມໆ. ສຳລັບໃຜທີ່ຢາກຮຽນຮູ້ເທັກນິກດີໆແບບນີ້ ສາມາດທັກເຂົ້າມາຮຽນໃນກຸ່ມໄດ້ເລີຍເດີ້.